ບາຍດີທຸກຄົນເນາະ ກໍກັບມາພົບກັບບຸນຕາອີກແລ້ວເນາະ. ມື້ນີ້ບຸນຕາກໍມາພ້ອມກັບເມນູນີ້ເນາະ. ມື້ນີ້ບຸນຕາຈະເຮັດອົ່ວໜໍ່ເນາະ ອົ່ວໜໍ່ ອັນນີ້ແມ່ນໜໍ່ເນາະ ໜໍ່ຮາກໃຫຍ່ເລີຍ ເປັນໜໍ່ໄມ້ເຮຍເນາະ. ແຕ່ສາມຮາກກໍພໍກິນແລ້ວເນາະ ສຳລັບໄທເຮືອນບຸນຕາມີສາມຄົນ. ສ່ວນປະກອບມັນຈະມີອັນນີ້ເນາະ ຊີ້ນໝູບົດ ບຸນຕາຊື້ຊີ້ນໝູບົດສຳເລັດຮູບມາແລ້ວ ແລ້ວກໍມີໃບອີ່ຕູ່ ແລ້ວກໍມີຜັກທຽມເນາະ ເມື່ອກີ້ບຸນຕາບໍ່ໄດ້ເອົາມາໃສ່. ລະອັນນີ້ໜໍ່ເຮຍນີ້ບຸນຕາຈະຕົ້ມລຽບຮ້ອຍແລ້ວເນາະ ຕົ້ມຈົນຈືດ ຫຼືວ່າສຸກດີແລ້ວເນາະ. ບັດນີ້ບຸນຕາຈະມາກຽມທີ່ຈະເຮັດອົ່ວໜໍ່ເນາະ. ແຕ່ຈະໃສ່ອັນນີ້ໜໍ່ໄມ້ຈິ້ມແຂ້ວ ຈິກໆໜໍ່ ນີ້ໃຫ້ເບິ່ງໃກ້ໆ. ຈິກໃຫ້ມັນເປັນເສັ້ນໆ. ຈິກໃຫ້ມັນເປັນເສັ້ນໆ ແລ້ວເຮົາຈະເອົາເຄື່ອງໃນເປັນໝູບົດມັນໃສ່ເຂົ້າໄປໃນເນາະ. ແຕ່ວ່າອັນນີ້ດຽວເຮັດຂັ້ນຕອນຕໍ່ໄປ ຈິກໜໍ່ແລ້ວກ່ອນ ຈິກໜໍ່ເນາະ ແບບນີ້ເລີຍ. ໜ້າຈະໄດ້ແລ້ວເນາະ ສ່ຳນີ້. ໂຕນີ້ມັນຫຼຸດອອກ ເອົາອອກເລີຍ ໃສ່ໄມ້ຈິ້ມແຂ້ວຈິກຄືເກົ່າເນາະ. ກ້ອງຖ່າຍເນາະ ອາດຈະຄຸນນະພາບບໍ່ສູງປານໃດເນາະ ເພາະວ່າບຸນຕາໃຊ້ກ້ອງຖ່າຍຈາກມືຖືຖ່າຍເນາະ ຕອນນີ້ຍັງບໍ່ໄດ້ມີກ້ອງຖ່າຍ. ແຕ່ກໍດ້ວຍຄວາມທີ່ຢາກເຮັດຄລິບໃຫ້ທຸກຄົນໄດ້ເບິ່ງແຫຼະເນາະ ເພາະວ່າດົນໆໄດ້ຈະໄດ້ເຮັດອາຫານແປກໆ ເພາະວ່າຜ່ານມາບຸນຕາກໍບໍ່ໄດ້ອັດຄລິບດົນໆເນາະ. ດຽວບຸນຕາຈະເຮັດໃຫ້ມັນຄົບທັງສາມດວງນີ້ແລ້ວເນາະ ແລ້ວຕໍ່ໄປບຸນຕາຈະມາຖ່າຍໃຫ້ເບິ່ງຕອນບຸນຕາປະສົມຊີ້ນບົດນີ້ເນາະ ແລ້ວກໍເອົາມາເຮັດໜໍ່ນີ້. ເຈົ້າ ກໍກັບເຂົ້າມາພົບກັນອີກແລ້ວເນາະ ບຸນຕາກໍໄດ້ຈິກໜໍ່ເປັນທີ່ລຽບຮ້ອຍເນາະ ເປັນແບບນີ້ ເປັນແບບນີ້ເນາະ. ໜໍ່ໄມ້ເຮຍ ໜໍ່ໄມ້ເຮຍ ບຸນຕາກໍບໍ່ຮູ້ວ່າຢູ່ບ່ອນອື່ນຈະມີຢູ່ບໍ່ ບ້ານບຸນຕາມີຫຼາຍເນາະ ໜໍ່ໄມ້ເຮຍ ອັນເປັນໄມ້ທີ່ເຂົາເຈົ້ານິຍົມເອົາໄປເຮັດຝາເຮືອນ ສະໄໝແຕ່ກ່ອນ ຝາໄມ້ເຮຍ ບໍ່ຮູ້ວ່າມີຄົນຮູ້ຈັກຫຼືບໍ່. ເຈົ້າ ຕອນນີ້ບຸນຕາກໍກຳລັງຈະກຽມເຮັດອັນນີ້ເນາະ ໂຕອັນຊີ້ນໝູທີ່ເອົາໄວ້ຍັດໃສ່ໃນໜໍ່ເນາະ. ບຸນຕາຈະໃສ່ອັນນີ້ຜັກທຽມ ຜັກທຽມລາວເນາະ ປະມານຈັກ 5-6 ກີບ ແລ້ວກໍບຸນຕາໃສ່ໝາກເຜັດສອງໜ່ວຍເດີ ເພາະວ່າເຮືອນບຸນຕາບໍ່ຄ່ອຍມັກກິນເຜັດເນາະ. ແລ້ວກໍໃສ່ເກືອ ມັນຈະມີສຽງລົບກວນໜຶ່ງ ເພາະວ່າມີເຮືອນຕັດຢູ່ຂ້າງເຮືອນ ມີເດັກນ້ອຍຫຼາຍ ເວົ້າຕະຫຼອດເລີຍ ກໍຈະມັນໆໜ້ອຍໜຶ່ງ. ໃສ່ແປ້ງນົວໜ້ອຍໜຶ່ງ ປະລິມານຕາມແຕ່ທຸກຄົນມັກເນາະ. ເກືອ ອັນນີ້ເຮົາກະເອົາ ແຕ່ກໍບໍ່ຮູ້ວ່າຊິໃສ່ຫຼາຍຫຼືໜ້ອຍ ແລ້ວແຕ່ລະຄົນມັກ. ຄືສູດທຸກຢ່າງບໍ່ແມ່ນສູດຕາຍຕົວເນາະ ບາງຄົນອາດຈະມີວິທີເຮັດທີ່ແຕກຕ່າງຈາກບຸນຕາເນາະ ກໍບໍ່ວ່າກັນເນາະ. ຕົວແບບທຳມະຊາດບ້ານໆເນາະ ບ້ານບຸນຕາເຮັດແບບນີ້ ບາງຄົນກໍອາດຈະມີວິທີອື່ນທີ່ດີກວ່າ. ຕອນນີ້ບຸນຕາຕຳຜັກທຽມກັບໝາກເຜັດ ແລ້ວກໍມີເກືອແປ້ງນົວໃສ່ລົງໄປ ແລ້ວກໍບຸນຕາຈະເດັດອັນນີ້ເນາະ ຜັກອີ່ຕູ່ ຜັກອີ່ຕູ່ ເດັດຜັກອີ່ຕູ່ໃສ່ລົງໄປ. ມັນອາດຈະມີສຽງນັ້ນລົບກວນ ເພາະວ່າເມື່ອກີ້ບ້ານບຸນຕາຝົນຕົກ. ຕອນນີ້ເວລາ 6 ໂມງແລງ. ສ່ອີ່ຕູ່ ໃສ່ຫຼາຍໆ ມັນຈຶ່ງຫອມຈຶ່ງແຊບ ອາຫານຈະເຮັດໃຫ້ມີລົດຊາດໃນການກິນ. ໃສ່ຫຼາຍໆເລີຍ. ນ້ອງບຸນຕາບອກນະວ່າຕ້ອງໃສ່ອີ່ຕູ່ຫຼາຍໆ. ພະຍາຍາມປູກຕົ້ນອີ່ຕູ່ຫຼາຍຄັ້ງ ແຕ່ກໍບໍ່ຂຶ້ນ. ດຽວນີ້ກຳລັງປູກຢູ່ຫັ້ນ. ອັນນີ້ຊື້ມາແຕ່ຕະຫຼາດ ຫຼາຍປານຄົນ. ອີກຕົ້ນໜຶ່ງໃສ່ໃຫ້ໝົດ. ໂອເຄເນາະ ບາດນີ້ເຮົາກໍຈະຕຳ. ຫອມ. ໃສ່ໝູບົດລົງໄປ. ຕຸ້ຍໃສ່ໝົດເລີຍບໍ່? ບໍ່ໝົດ ເຄິ່ງໜຶ່ງ. ໃສ່ເຄິ່ງໜຶ່ງ. ນ້ອງບຸນຕາເນາະ ຢູ່ບໍ່ຍອມເຂົ້າໃນກ້ອງ ຜູ້ຊ່ຽວຊານທາງດ້ານຂອງກິນ. ໃສ່ພິກໄທ. ມາຕໍ່ກັນເນາະ. ຕອນນີ້ບຸນຕາຕຳເຄື່ອງຍັດນີ້ແລ້ວລະເນາະ. ຕາເອົາໜໍ່ທີ່ຈິກເມື່ອກີ້ມາແຜ່ໃສ່ຈານ. ອັນນີ້ວິທີງ່າຍໆ ບາງຄົນອາດຈະຖະໜັດແລ້ວ ກໍບໍ່ຈຳເປັນຕ້ອງເຮັດແບບນີ້ກໍໄດ້ເນາະ. ເອົາໜໍ່ມາແຜ່ໃສ່ຈານ ແລ້ວກໍຕັກເຄື່ອງນີ້ໃສ່ກາງເລີຍ ເຫັນບໍ່? ແບະໆໆ ໃຫ້ມັນເຕັມນີ້ເນາະ. ໜໍ່ສາມຫາງເດີ ມັນໜາໂພດ ໜາໂພດ ມັນຈະນານສຸກ ຢາກໃຫ້ມັນຄົບ. ເອົາຊີ້ນໃສ່ແບບນີ້ ເອະ ເຮັດຈັ່ງໃດ ເຫັນບໍ່ເນາະ? ແລ້ວກໍຫຍັບອັນນີ້ກ່ອນ ແລ້ວກໍເຫັນດີເນາະ. ພັບໜໍ່ໂຕນີ້ເນາະເຂົ້າ ເຮັດຈັ່ງໃດກໍບໍ່ເຫັນຢູ່ດີ. ຮູ້ສຶກວຸ່ນວາຍ. ພັບແບບຊີ້ເນາະ ເອົາອັນນີ້ ໂຕນີ້ພັບຂຶ້ນ ນີ້ເນາະ ຈັບຂຶ້ນມາ ແລ້ວມັນກໍຈະໃຊ້ຕອກມັດ. ຕອກມັດເນາະ ງ່າຍໆເລີຍ. ໃສ່ຕອກມັດ. ບໍ່ເປັນມືອາຊີບປານໃດເນາະ ເພາະວ່າມັດບໍ່ງາມ. ໄດ້ສ່ຳນີ້ແຫຼະ ມັດອີກຮອບໜຶ່ງ ເພື່ອໃຫ້ມັນແໜ້ນໜາ. ນີ້ເນາະ ຮວບໆທຸກຢ່າງເຂົ້າມາກອງກັນ ແລ້ວກໍມັດອີກຮອບໜຶ່ງ. ໜີບ ເໜັບໃຫ້ລຽບຮ້ອຍເນາະ ມັນຈະໄດ້ເປັນ ໂອ້ ສວຍງາມນີ້ເນາະ ໜໍ່ອົ່ວຂອງບຸນຕາ. ບາດນີ້ບຸນຕາ ອັນນີ້ຊີ້ນທີ່ຢູ່ໃນນີ້ເນາະ ຈະເປັນຊີ້ນດິບເນາະ ບຸນຕາຈະເອົາໄປໜຶ້ງໃຫ້ສຸກ ໃຫ້ຊີ້ນຢູ່ໃນນີ້ສຸກກ່ອນເນາະ. ຫຼັງຈາກນັ້ນບຸນຕາຈະເອົາໜໍ່ອົ່ວນີ້ໄປປີ້ງເນາະ. ບາດນີ້ມາຕິດຕາມເບິ່ງຂັ້ນຕອນຕໍ່ໄປເລີຍເນາະ. ບຸນຕາຂໍຍັດໄສ້ໜໍ່ນີ້ໃຫ້ແລ້ວກ່ອນ. ເບິ່ງຫຍັງຕຸ້ຍ? ແປັບດຽວເດ ຊີ້ນແຕກອອກທາງຫຼັງນີ້ກຳ.